ອນນີ້ພິງກີ້ຢູ່ທີ່ແຄມຂອງ. ມື້ນີ້ມາຫາພໍ່ແມ່ ແລ້ວກະພໍ່ແມ່ພາໄປທ່ຽວແຄມຂອງມື້ນີ້. ນີ້ແຫຼະຄອບຄົວຂອງເຮົາ. ດາບີ ອັນນີ້ຄັບ. ໂອ້ ອັນນີ້ນະ ນ້ຳປັ່ນຈອກ 40 ຈອກໃຫຍ່ຂະໜາດ ຈອກ 40 ບາດ. ໄປທຸກຄົນ ຈະພາທຸກຄົນໄປເລາະເບິ່ງແຄມຂອງດຽວນີ້ເນາະ ຄຶກຄື້ນຂະໜາດ ແລ້ວກະມີການປ່ຽນແປງໃໝ່. ນີ້ມາຈອດລົດຢູ່ລຸ່ມ ອັນນັ້ນກະສະໄລເດີ. ອັນນີ້ກະໂຮງແຮມທີ່ເຮົາເບິ່ງເບື້ອງຕົ້ນນະ ໂຮງແຮມອາມາຣີ ເປັນໂຮງແຮມທີ່ໃຫຍ່ມາກ ຢູ່ແຄມຂອງເນາະທຸກຄົນ. ນີ້ຢູ່ພຸ້ນກະຊິຈອດໄດ້ຕິເນາະ. ປີໃໝ່ນີ້ເຂົາເຈົ້າແຮ່ງມາຫຼິ້ນຫຼາຍ ບ່ອນຈອດລົດ. ໄປ ຍ່າງຂຶ້ນໄປເບິ່ງກັນ. ສຽງເພງດັງ ຢາກເຕັ້ນ. ຮະ? ຄັນນ້ອຍຕະເປາະຕະແປະຂະໜາດ. ລົດຫຍັງ? ຮະ? ລົດເຮົາ. ອຸ້ຍ ລົດເຮົານ້ອຍຕະມຸຕະມິຂະໜາດ ນ້ອຍກວ່າຄັນອື່ນເນາະ. ອັນເປັນຝັ່ງໄທທຸກຄົນ ຝັ່ງໜອງຄາຍ ຈັງຫວັດໜອງຄາຍ. ລົດໂຄດຫຼາຍເລີຍ ລົດຕິດຂະໜາດເລີຍເນາະທຸກຄົນ. ເນຍ ລົດຈັກເຂົາເຈົ້າມາລຽນເຕັມເລີຍ. ມື້ນີ້ຄືຄົນຄືຊິຫຼາຍ. ຖ່າຍຮູບດ້ວຍ. ໂອ້ ທຸກຄົນ ຊ່ວງນີ້ດອກອັນນີ້ບານ ດອກຄູນບານ ປີໃໝ່ເດ້ເນາະ. ໃສ່ລົດໄດ້ຄ້ຳຄູນ. ທຸກຄົນ ຕອນນີ້ຄ່ຳແລ້ວກະເບິ່ງບໍ່ຄ່ອຍຈະເຫັນຫຍັງ ເບິ່ງບໍ່ຄ່ອຍຈະເຫັນຫຍັງເນາະ ເພາະວ່າຄ່ຳແລ້ວ ເປັນເວລາຈະ 7 ໂມງແລ້ວຕອນນີ້. ນີ້ເບິ່ງ ໂຄດຄຶກຄື້ນເລີຍ. ສາມສາວ ເລາະໄປເບິ່ງເຄື່ອງບອກກ່ອນບໍ? ໄປຫັ້ນ ແລ້ວກະເລາະໄປພຸ້ນ ທາງພຸ້ນ ທີ່ເຂົາເຈົ້າຕັ້ງນະ ເຂົາເຈົ້າຈະເຮັດອັນຕ້ອນຮັບປີໃໝ່ເນາະ. ເປັນຈັ່ງໃດລະແມ່? ເປັນຄືບູດຫຍັງວະເຂົາເອີ້ນນະ? ບູດເບຍເນາະ ບ່ອນເຂົາເຈົ້າມາຫຼິ້ນ. ປີກາຍກະວ່າຫຼາຍແລ້ວ ປີນີ້ຖ້າເບິ່ງ. ໂຫ ທຸກຄົນສັງເກດເບິ່ງຂີ້ເຝື້ອ ກ້ອນເມກຄືແບບ ຄືຝົນຈະຕົກເລີຍ. ຄົນມາອອກກຳລັງກາຍກະບໍ່ຫຼາຍປານໃດເນາະທຸກຄົນ. ນ່າ ຢູ່ບ່ອນຫັ້ນເດ້ ແມ່ອອກກຳລັງກາຍດູແມ່. ໂຢ ໂຢ ໂຢ. ອີ່ຫຍັງກໍແມ່ ເຮັດແນວໃດເກາະ? ເຮັດແນວໃດເກາະ? ເຮັດຂາແນວໃດເກາະ? ອີ່ແມ່ອາຍ ແມ່ເຮັດຂາແບບຂະຫຍົງຂະຫຍົງ. ກໍ່ສ້າງກຳລັງຕັ້ງ ອີກຈັກມື້ໜຶ່ງ ປານລີງວ່າຊັ້ນ. ມັນເປັນຖັງຈັ່ງຊີ້ນະ ບໍ່ເຂົ້າໃຈວ່າແມ່ນເອົາໄວ້ເຮັດຫຍັງ. ນີ້ແມ່ ຖັງ ຟຸຍນີ້ນະ ເຂົາເຈົ້າມາເຮັດຫຍັງວະ? ເຂົາເຈົ້າມາມ້ວນປາເບຍກິນຫັ້ນເດ້ ຕັ້ງໂຈກຕັ້ງຫຍັງຫັ້ນເດ້. ໂອ້ ເປັນອັນນັ້ນຕິ? ກິນ ແມ່ນ ເອົາມາຕັ້ງເບຍຢູ່ອັນຟຸຍຫັ້ນ. ແມ່ນ ວ່າຢູ່ຕອນນັ້ນເຫັນ ລູກໂຄດມັກຄົນເຕັ້ນຢູ່ເທິງເວທີເລີຍນະແມ່ ເປັນດີເຈຜູ້ຍິງນະ ໂຄດງາມເລີຍ. ເຂົາເຈົ້າຊິມານັ່ງຢູ່ນີ້ເນາະທຸກຄົນ ນັ່ງລຽນກັນຢູ່ນີ້ແບບເຕັມເລີຍຫັ້ນນະ. ຮອດສົງການມາລະ ຖ້າເບິ່ງເດີວ່າຈະຫຼາຍສ່ຳໃດ ຫຼືຈະເປັນແນວໃດນະທຸກຄົນ ມາເບິ່ງນຳກັນ. ອີ່ພໍ່ຢາກເຕັ້ນນຳລະ ໂຢ ໂຢ. ເຂົາເຈົ້າມານັ່ງຂາຍເລກ. ອຸ້ຍ ຄົນຍັງຫຼາຍ. ແມ່ ເລາະໄປທາງໃດກ່ອນ? ແມ່ ເລາະໄປທາງໃດກ່ອນ? ເສື້ອຊິຫຼາຍຢູ່ແລ້ວ. ຢູ່ແຄມຂອງແຖວນີ້ນະ ຈະເປັນເສື້ອຜ້າເກີບຫຼາຍຢູ່ແລ້ວ. ປະເດັນຄືມີແຕ່ໂຕງາມໆອີກເດ້. ເສື້ອນີ້ແມ່ນໜັງສືບໍ່? ເດ້ ຄືແໝ ຄືໃດ໋. ອັນແບຣນນັ້ນອອກມາໃໝ່ເດ້ ແບຣນຫຍັງວະ ລືມລະ. ອັນນີ້ເກີບ ມັນມີຫຼາຍຮ້ານຢູ່. ອັນນີ້ກະໂຕ 28,000 28,000 ສົ່ງອັນນີ້ ສົ່ງຊ້າງ ຫຼິ້ນປີໃໝ່. ມີໂຕ 28 ຫວາ 38 ເດ້ ໂຕ 38 ນີ້. ໂອ້ຍ ຖົງກະເປົາບັກງາມໆ. ຮັລໂຫຼ ຮະ ແມ່ເອີຍ ຊິມາຊື້ເສື້ອບໍ່ແອນ? ຊື້ ໂອເຄ ໄດ້ສະເກີດນະແອນ ແມ່ບໍ່ຊື້ ງາມ ອຸ້ຍ ແຕ່ແມ່ບໍ່ຊື້ ແບບຈີນ. ມີແບບນີ້ນະງາມທຸກຄົນ. ດຽວຂໍເບິ່ງກ່ອນເນາະ ມັນຫຼາຍແຮງຈົນແບບບໍ່ຮູ້ວ່າຊິຊື້ໂຕໃດຫັ້ນນະ ເລືອກຍາກ. ແບບນີ້ກໍງາມ ສຳລັບມື ອໍ ກໍງາມ ແບບນີ້ ອັນນີ້ ເລືອກເສື້ອໃຫ້ແອນນີ້ ອີເມລລະວັງ ສຳລັບແມ່ ຊື້ເລີຍ. ນີ້ມັນໄດ້ສ້ອຍໃຫ້ພ້ອມ. ບໍ່ແມ່ນຕິບໍ? ແມ່ນນີ້ ເອົາບໍ່? ຕົກລົງວ່າລູກຊິເອົາແບບໃດ? ບໍ່ຄືຕິບໍ ສີນີ້ນະ ຮ້ອນໆ ງາມນະ ໂຕນີ້ງາມ. ເທົ່າໃດອະທຸກຄົນ ຕອນນີ້ຮ້ອນ ໂຕນີ້ນີ້ນະ. ເບິ່ງໜ້າເອື້ອຍເຮັດຫຍັງ? ເບິ່ງໜ້າເອື້ອຍເຮັດຫຍັງ? ລູກວ່າຢາກໄດ້ແບບເສື້ອນີ້ນະແມ່ ເປັນການີ້ນະ ຫຍັງວ່າເດ ອັນນີ້ນີ້ນະ ແຕ່ວ່າໃຫ້ເປັນສີຂາວ ແບບ ມັນບໍ່ມີ ຊອກກ່ອນ. ເອີ ເຈົ້າຂອງຮ້ານບໍ່ເຫັນ. ເດ້ໆ ມັນມີຝັກນັ້ນພ້ອມເນາະ ໃນເຄື່ອງປະດັບ. ຮ້ອນນະ ນີ້ເທົ່າໃດລະ? ມີທັງສະເກີດ ມີທັງເສື້ອ ຮ້ານນີ້ນະ. ໂຕເທົ່າໃດແມ່? ໂຕເທົ່າໃດ? ນີ້ເຂົາເຈົ້າກ່ອນນະລູກ ນີ້ເຂົາເຈົ້າ ເຈົ້າຂອງຮ້ານເຫັນວະ ໂຕນີ້ນະ ໂຕນີ້ເທົ່າໃດ? 95 95,000 95,000 ກີບ. ບໍ່ເອົາຊະຫວາ? ເອົາຫວາ? ເອົາ ເອີ ແອນ ແອນເອີຍ ເອື້ອຍຢາກໄດ້ອັນເຮລິຄອບເຕີນະ ຊື້ໃຫ້ເອື້ອຍແດ່. ບໍ່ມີສະຕັງ. ບໍ່ມີຈັກໜ້ອຍເລີຍຫວາ? ມີ 2,000 ເອົາບໍ່? ອຸ້ຍ ເສື້ອໂຊຄິວມາກ ອັນເນີ້ຍ ອັນນີ້ໄດ້ຢູ່ຕິ ມັນມີອັນທາງຫຼັງຢູ່ເດ້. ໜ້າຮັກທຸກໂຕເລີຍ ເບິ່ງແມ ມັນມີມາທາງຫຼັງຢູ່ ໜ້າຮັກເນາະ ແອນແບບນີ້ແຫຼະ ແອນ ແບບນີ້ແຫຼະ ໃສ່ໄດ້ຢູ່ຕິເດ້ ແຕ່ວ່າມັນແຂນກວ້າງ ສີຊົມພູ. ດຽວແຫນີ້ ໂຕນັ້ນກໍງາມນະ ໂຕໃຫຍ່ໆ ກະໂປງໃຫຍ່ໆ ຊິຄືຢູ່ບໍ່ ພິງ ງາມນີ້. ໃສ່ເບິ່ງດູ ເບິ່ງດູແອນ ແບບນີ້ວ່າ ຈ້າດາ ເອີ ໝູ່ຄົນຫຍັງ ແມ່ນ ອັນນີ້ແຫຼະ ເປັນເລັງມາ ເອີ ແອນນີ້ຊອກຫາມາດົນ ມັກບໍ່? ເອີ ງາມ ງາມ ໃຫ້ຈັກຄະແນນ? ມັນຢູ່ດີ ໃຫ້ 100 ເລີຍແອນ 125 ແມ່ເອີຍ ຊິໃຫ້ຢູ່ບໍ່? ຄົນນ້ອຍ ເບິ່ງກ່ອນເດີສາວ ໂດຍຕົງມັກເລີຍ. ຄົນຫວຽດຂາຍ ເຄື່ອງສຳອາງ ເຄື່ອງຍີ່ປຸ່ນ ມັນເປັນແບບນີ້ນີ້ເອງ ເຄື່ອງຍີ່ປຸ່ນ ເຄື່ອງຍີ່ປຸ່ນ. ສາວເສື້ອແດງ. ຮະ? ນີ້ສາວເສື້ອແດງ ມີຫຼາຍສີເນາະ. ນີ້ບໍ່ມີຫຍັງຖືກໃຈ ຊື້ສຳມະບິ. ຊື້ແບບນີ້ແຫຼະ. ເອົາ ລູກກະກຳລັງເຊາະຢູ່ ແຕ່ລູກກະຍັງບໍ່ອັນຖືກໃຈ. ອຸ້ຍ ແມ່ ມັນຢູ່ໃນກະເປົາເທີ ໃສ? ກະເປົາໃສ່ ກະເປົາຕົວເອງ ໄອ້ທີ່ບວກຫົວມາ. ແບບນີ້ ເລາະຂຶ້ນທາງນີ້ປະ ເປັນຈັ່ງໃດກະເອົາເລືອກ. ມັນບໍ່ມີຫຍັງນະ ຕົວນັ້ນສະນະວະ ເທິງ. ປິດຮ້ານແລ້ວເນາະ. ເບິ່ງທຸກຄົນ ເບິ່ງໄປເລື້ອຍໆ ໂອ້ຍ ເສື້ອແບບໜ້າຮັກອີກແລ້ວ. ຮ້ານເຮັດເລັບ. ຕອນນີ້ກໍຄືຝົນຈະຕົກ ເຂົາເຈົ້າແບບປິດຮ້ານ ເອົາຜ້າສີຂຽວກັ້ນໄວ້ທຸກຄົນ. ໂອ້ ກະເປົານີ້ນະແມ່. ມັກຕົວນັ້ນນະ. 150,000 ເບິ່ງກ່ອນ. 7 ໂມງ ຈະຮອດ 8 ໂມງແລ້ວຕອນນີ້. ໂອ້ ລົມພັດ ຝົນຊິຕົກ ຝົນຊິຕົກແລ້ວບາດນີ້. ຍ່າງເລາະຂຶ້ນໄປເທິງໆອີກເນາະ. ຕອນນີ້ກໍຈະກັບແລ້ວນະທຸກຄົນ ເພາະວ່າຝົນກຳລັງຈະຕົກ ເຂົາກໍຈະປິດຮ້ານໝົດແລ້ວຢູ່ແຄມຂອງ. ບາຍບາຍ ໄປບ່ອນອື່ນຕໍ່ນະ ບໍ່ຮູ້ວ່າຈະໄປໃສ ໄປເບິ່ງກ່ອນ. ຂຶ້ນລົດ. ອີແມ່ ຕົ້ນນີ້ແນ່ ໆ ຂຶ້ນມາຕອນນີ້ແນ່ໆເລີຍ. ອີ່ມ. ບາຍບາຍ ບາຍບາຍ. ອີໂຊເສືອ ອະໄລ? ມາເບິ່ງແຖວນີ້ ບ່ອນແຖວຮ້ານອາຫານເນາະ. ໂອ້ ໄຟແສງສີ ງາມ. ທາງລຸ່ມກໍເປັນຮ້ານອາຫານ ເຫັນແຕ່ຫຼັງຄາ.